ເຄ ມື້ນີ້ເຮົາຈະມາເຮັດເອິກໄກ່ປັ່ນສູດສະໂນພິນແຊນແນວ. ເປັນຫຍັງຕ້ອງສູດສະໂນພິນວະ? ເອົາ ເຮັດຢູ່ສະໂນພິນເນາະ ສາທິດໃຫ້ຈີຕົງເບິ່ງເດີ. ມີວັດຖຸດິບມີປະມານສີ່ຢ່າງ ອັນນ່າ ເອິກໄກ່ປັ່ນ ເອີຍ ເອິກໄກ່ຕົ້ມ. ເຮົາໄປຕົ້ມແລ້ວກະຈີກອັນນ່າ ໜັງມັນອອກເນາະ ເພາະວ່າໜັງມັນມັນ ແລ້ວມັນຈະເຮັດໃຫ້ຄາວ. ຕົ້ມແລ້ວກະຈີກໜັງອອກ. ນົມນີ້ແນະນຳໃຫ້ເປັນນົມດີນ່າ ເພາະວ່າມັນ ດີນ່າກໍຕ້ອງເປັນຕົວແບລັກອີກໄດ໋ ເພາະວ່າມັນໄຮໂປຣຕີນ. ອັນນີ້ມັນໂປຣຕີນສອງເທົ່າ ປະມານ ໂປຣຕີນປະມານ 10 ນີ້ແຫຼະ ຖ້າຈື່ບໍ່ຜິດ 10 ຫຼື 12 ຖ້າທຽບໃສ່ນົມອື່ນແລ້ວມັນກິນຂາດ. ກ້ວຍນີ້ໃສ່ປະມານສອງໜ່ວຍພໍດີ ໃສ່ຫຼາຍມັນກະຫຼາຍ. ແລ້ວກະເວໂປຣຕີນນີ້ ສຳລັບເຮົານີ້ຢາກຕຸ້ຍເນາະ ກະເອົາໂຕທີ່ມັນ ເວທີ່ມັນຕຸ້ຍຫັ້ນນະ. ປົກກະຕິກະເອົາໂຕທີ່ທຳມະດາທົ່ວໄປກະໄດ້ ໂຕໃດກະໄດ້ ແລ້ວແຕ່ຕອບໂຈດຄົນກິນ. ເອົາໂຕທີ່ວ່າມັນບໍ່ມີແຄໂລຣີກະໄດ້ ແຕ່ໂຕນີ້ເຮົາເອົາໂຕມີແຄໂລຣີ ເພາະວ່າເຮົາຢາກຕຸ້ຍເດ້. ໂອເຄ ເລີ່ມ ມີດກະໃສ່ນີ້ກ່ອນ ເອົາໄກ່ເນາະ ໄປ ໜ່ວຍ ສອງໜ່ວຍ. ອັນນີ້ນີ້ຊິເປັນສຳລັບ ສອງຄົນ ສອງຄົນ ແຕ່ຄົນດຽວກະໄດ້ ແຕ່ວ່າໄດ້ກິນຕອນເຊົ້າພ້ອມ. ອັນນີ້ເຮົາເຮັດກິນຕອນຄ່ຳ ມັນຈະເຫຼືອຈອກໜຶ່ງເພື່ອເປັນຕອນເຊົ້າພ້ອມເດ້. ຄວາມໝາຍຄືກິນຕອນນີ້ຈອກໜຶ່ງ ແລ້ວກະຍັງເຫຼືອເປັນມື້ອື່ນເຊົ້າອີກຈອກໜຶ່ງຫັ້ນນະ. ນີ້ບໍ່ເຫັນໜ້າ ມີເຮັດໜ້າຫຼໍ່ໄໝ? ມັນກະບໍ່ບອກແຕ່ດົນເນາະ ກັນລະຍິ້ມຢູ່. ສອງໜ່ວຍ ໃສ່ນົມ ໃສ່ນົມນີ້ໃສ່ສອງປ໋ອງກະໄດ້ ມັນຫາກຊິຫວານ. ກ່ອນໜ້ານີ້ເຮົາກະກິນສອງເນາະ ແມ່ນ ແຕ່ລົດປະລິມານລົງມາ ເພາະວ່າມັນເປືອງ ເປືອງ. ໂອເຄ ກີ້ລືມບອກໄປເນາະ ມັນຕ້ອງມີນ້ຳ ເພາະວ່າເຮົາໃສ່ເວມັນຈະຫວານເດ້. ເພາະວ່າເຮົາກິນເວ ເຮົາກະໄດ້ເຕີມນ້ຳຢູ່ແລ້ວເດ້ ເຮົາໃສ່ແຕ່ເວມັນຈະຂຸ່ນເກີນໄປ. ໃສ່ນ້ຳ ເວນີ້ປະລິມານ ເວກະໃສ່ບ່ວງໜຶ່ງ ອາດຈະບ່ວງໃຫຍ່ໜ້ອຍໜຶ່ງ ເພາະໂຕນີ້ເປັນນ້ຳໜັກ. ກິນບາດນີ້ ຮຽບຮ້ອຍ. ອັນນີ້ເຮົາເອິກໄກ່ກະແລ້ວແຕ່ ຖ້າຄົນມັກໃສ່ເອິກໄກ່ຫຼາຍກະໃສ່ຫຼາຍກະໄດ້ ແຕ່ເຮົາໃສ່ຫຼາຍແລ້ວມັນບໍ່ແຊບ ກະເລີຍໃສ່ເອິກໄກ່ໜ້ອຍ. ເຮົາກະເນັ້ນໂປຣຕີນ ເອິກໄກ່ໜ້ອຍ ໄກ່ນ້ອຍໆຫັ້ນຫວາ? ບໍ່ ເຮົາໃສ່ໜ້ອຍ. ອໍ ມັນໜ້ອຍຫຼືບໍ່ໜ້ອຍກະແລ້ວແຕ່. ໂອເຄ ມັນເປັນເຫຍຫຍັງ? Device processing ເອົາ ມາ ຊຽດ ໄອ້ລິງ ຊຽດ ສຸດຍອດ. ກະດົກ ກະດົກເລີຍບໍ່? ຫຼາຍພຸ້ນເນາະ ປົກກະຕິກິນສ່ຳນີ້ກະໄດ້. ດຽວອາຈານໂຈ້ຈະເຮັດບາດດຽວໃຫ້ໝົດເລີຍ ໝົດນີ້ເນາະ ສາທິດໃຫ້ເບິ່ງ. ເອົາເລີຍ ເປັນຄົນມີປະສົບການກິນມາດົນ ປະສົບການໃນການກິນເດ້. ສອງເທື່ອກະໄດ້ເນາະ. ວ້າ ສຸດຍອດ.